ບາຍດີທຸກຄົນ, ມື້ນີ້ເຮົາຊິໄປວີລັອກກັນທີ່ບຶງທາດຫຼວງເນາະ, ໄປເບິ່ງການແຂ່ງຂັນອອບໂຣດນານາຊາດ 2019 ຄັ້ງທີ 1 ທີ່ບຶງທາດຫຼວງ. ມັນຊິເປັນຈັ່ງໃດນັ້ນ ເຮົາໄປເບິ່ງກັນເລີຍນະ. ໄປ let's go. ມື້ນີ້ເຮົາກໍມາຮອດແລ້ວເນາະ, ມາຮອດການແຂ່ງຂັນຂອງອອບໂຣດແລ້ວ. ດຽວຊິພາເຂົ້າໄປເບິ່ງ. ມື້ນີ້ເປັນມື້ພິເສດເນາະ, ມື້ວັນເສົາ, ເຊິ່ງວ່າໝູ່ຂອງຂ້ອຍມາແຂ່ງລົດທີ່ນີ້. ໄປເບິ່ງເລີຍ, ໄປເບິ່ງໝູ່ຂ້ອຍເລີຍ. ນີ້ໃຫ້ທຸກທ່ານນັ້ນໄດ້ຮັບຊົມ ເພາະວ່າງານຂອງພວກເຮົາເລີ່ມຕັ້ງແຕ່ວັນທີ 5 ເປັນຕົ້ນມາກັນແລ້ວເນາະ ແລະກະນີ້ມື້ຕັ້ງແຕ່ວັນທີ 8 ນັ້ນກໍຄືເປັນການແຂ່ງຂັນລົດຈັກວິບາກ ໄດ້ມີການເຂົ້າຊິງຊະນະເລີດຜ່ານມາກັນແລ້ວ. ມື້ວານນີ້ກໍໄດ້ແຂ່ງໄປປະເພດໜຶ່ງ ແລະມື້ນີ້ກໍກ້າວສູ່ໃນມື້ນີ້. ເປັນເລື່ອງທີ່